ສະບາຍດີ, ມື້ນີ້ເຮົາຈະມາຊີ້ແຈງອີກເທື່ອໜຶ່ງເນາະ, ມາບອກອີກເທື່ອໜຶ່ງເນາະ ໃນການທີ່ຈະຮ່ວມກິດຈະກຳໃນການລຸ້ນຮັບກີຕາໄຟຟ້າ ກັບຄລິບທີ່ຂ້ອຍບອກກ່ອນໜ້ານີ້ວ່າຈະແຈກກີຕາໄຟຟ້າເນາະ. ສຳລັບຄົນທີ່ຢາກຮ່ວມກິດຈະກຳ ຢາກໄດ້ເນາະ ຢາກລຸ້ນ ກະໃຫ້ເຮັດຕາມກົດກະຕິກາທີ່ຂ້ອຍວາງໄວ້. ໜຶ່ງ ກະຄືການກົດແຊ ກົດຕິດຕາມ ແລະ ກົດຄອມເມັນ. ໃຫ້ເຮັດແບບນີ້ເດີ. ໜຶ່ງ ກົດຕິດຕາມແລະ ກົດຕິດຕາມແລ້ວແຄປໜ້າຈໍໄວ້. ສອງ ກົດແຊແລ້ວກໍແຄປໜ້າຈໍໄວ້ ແລ້ວເອົາມາຄອມເມັນ ເອົາມາຄອມເມັນໄວ້ໃນຄວາມຄິດເຫັນໃນໂພສຂອງຂ້ອຍເນາະ, ໂພສໂຕທີ່ຂ້ອຍບອກວ່າຈະແຈກກີຕານັ້ນເດີທຸກຄົນເດີ. ໜຶ່ງຄົນໃຫ້ເຮັດໄດ້ສາມຂໍ້ນີ້ເດີ ແລ້ວຈະມີສິດໄດ້ລຸ້ນຮັບກີຕາ ເພາະວ່າຂ້ອຍຕ້ອງການ 100 ຄົນທີ່ເຮັດໄດ້ໃນສາມຂໍ້ນີ້ເນາະ. ຖ້າເຮັດໄດ້ 100 ແມ່ນຂ້ອຍຈະແຈກແທ້ແຈກຈິງເນາະ, ອັນນີ້ບໍ່ໄດ້ຕົວະ. ແຕ່ຖ້າຕອນນີ້ມັນມີແຕ່ຄົນຄອມເມັນເດີ, ຄົນຕິດຕາມນີ້ບໍ່ຂຶ້ນ, ຄົນກົດແຊນີ້ບໍ່ຂຶ້ນ, ຍັງບໍ່ເຖິງ 100, ເຖິງ 100 ກະມັນມີແຕ່ຄົນແຊ 10 ປາຍຄົນຢູ່ຕອນນີ້ນະ. ມີຄົນທີ່ເຮັດຕາມກົດຢູ່ ແຕ່ວ່າສ່ວນຫຼາຍແລ້ວຄົນບໍ່ໄດ້ເບິ່ງຄລິບຈົບ ແລ້ວກະມາຄອມເມັນຢ່າງດຽວ. ອັນນີ້ຈະຖືວ່າບໍ່ຜ່ານເດີທຸກຄົນເດີ. ຖ້າຮອດວັນທີ 27 ມື້ໃດຍັງບໍ່ມີຍອດແຊ, ຍອດຕິດຕາມ, ຍອດຄອມເມັນທີ່ເຮັດໄດ້ສາມຂໍ້ນີ້ແທ້, ເຮັດໄດ້ຈິງ, ແມ່ນຂ້ອຍຈະສະຫຼະສິດ, ຈະບໍ່ໄດ້ແຈກກີຕາໂຕນີ້ ແລະ ຈະປ່ຽນເປັນຂາຍໃນລາຄາ 500,000 ນະ ສຳລັບກີຕາໄຟຟ້າໂຕນີ້ເດີ. ອັນນີ້ຂ້ອຍບອກຕົງໆເລີຍເດີທຸກຄົນ, ເຮົາບໍ່ໄດ້ຕົວະໃຜ ແລ້ວກໍບອກຕົງໆເລີຍວ່າຕ້ອງເຮັດແນວໃດແນວໃດ. ເພາະສະນັ້ນເຮັດໃຫ້ມັນຖືກຕ້ອງ, ເບິ່ງຄລິບໃຫ້ມັນຈົບແລ້ວຈະບໍ່ເຂົ້າໃຈຜິດ. ດຽວຈະມາຫາວ່າຂ້ອຍນີ້ເວົ້າໄປຊື່ໆເນາະ, ຫຼອກໃຫ້ຄົນມາຄອມເມັນຊື່ໆ, ບໍ່ແມ່ນເດີທຸກຄົນ. ຂ້ອຍແຈກໄດ້ ແຕ່ທຸກຄົນກະຕ້ອງເຮັດຕາມກົດທີ່ຂ້ອຍບອກໃຫ້ໄດ້ກໍແລ້ວກັນນະທຸກຄົນນະ. ໂອເຄ ປະມານນີ້ນະ, ເພາະວ່າມີຄົນເຂົ້າໃຈຜິດມາຫຼາຍ, ມີແຕ່ຄອມເມັນຢາກລຸ້ນຮັບກີຕານີ້ ຈະບໍ່ໄດ້ເດີທຸກຄົນເດີ. ໂອເຄ ຖ້າໃຜມາເຫັນຄລິບນີ້ກະຝາກເຮັດເນາະ, ຖ້າຢາກໄດ້ກີຕາໄຟຟ້າທີ່ຂ້ອຍຈະແຈກ, ຝາກເຮັດຕາມທີ່ຂ້ອຍບອກສາມຂໍ້ນີ້ ແລ້ວໄປຄອມເມັນຢູ່ໃນຄລິບໂຕນັ້ນເດີ. ຄອມເມັນຢູ່ໃນຄລິບໂຕທີ່ຂ້ອຍບອກວ່າຈະແຈກເນາະ, ເພາະວ່າເຮົາຕ້ອງການ ຮອດມື້ມັນແລ້ວ ເຮົາຈະຕ້ອງການກວດເບິ່ງລາຍຊື່ຄົນທີ່ແຊ, ຄົນທີ່ຕິດຕາມ, ຄົນທີ່ຄອມເມັນເນາະ ວ່າມີຈັກຄົນ, ມີໃຜແດ່. ປະມານນີ້ ແລ້ວເຮົາຈະມາສຸ່ມແຈກເດີທຸກຄົນເດີ. ໂອເຄ ເຮັດໃຫ້ໄດ້ຕາມນີ້ເດີທຸກຄົນ ແລ້ວມາລຸ້ນນຳກັນເດີທຸກຄົນເດີ.